ເປັນມິຂວັນຂອງຊົນຊາດລາວ. ການຈັດຕັ້ງປະຕິບັດໂຄງການລົງທຶນຂອງລັດມີຫຼາຍໂຄງການຍັງບໍ່ປະຕິບັດໄດ້ຕາມແຜນການວາງໄວ້ ເນື່ອງຈາກຜູ້ຮັບເໝົາຂາດສະພາບຄ່ອງທາງດ້ານທຶນຮອນ ແລະ ການຊຳລະຂອງພາກລັດກໍຍັງມີລັກສະນະຈຳກັດ ບໍ່ໄປຕາມແຜນການ. ນອກນັ້ນ, ການປະເມີນ ແລະ ການກວດກາການຈັດຕັ້ງປະຕິບັດບັນດາໂຄງການລົງທຶນຂອງລັດ ທີ່ມີຄວາມຫຼ້າຊ້າແກ່ຍາວຫຼາຍປີ ບໍ່ໄປຕາມມາດຕາ 18 19 ຂອງກົດໝາຍວ່າດ້ວຍການລົງທຶນຂອງລັດ ແມ່ນຍັງເຮັດບໍ່ທັນໄດ້ດີ. ເຖິງວ່າແມ່ນຢູ່ໃນໄລຍະຜ່ານມາ ນະຄອນຫຼວງວຽງຈັນ ກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ ກໍເຫັນວ່າການເຄື່ອນໄຫວຍັງບໍ່ທັນໄດ້ປົກກະຕິຕໍ່ເນື່ອງ. ສອງ, ການອຳນວຍຄວາມສະດວກໃຫ້ແກ່ການລົງທຶນພາກເອກະຊົນຍັງເຮັດບໍ່ທັນໄດ້ດີ ເປັນຕົ້ນແມ່ນການແກ້ໄຂບັນຫາທີ່ດິນ ແລະ ສິ່ງກີດຂວາງຕ່າງໆ ເພື່ອມອບໃຫ້ຜູ້ພັດທະນາຕາມສັນຍາ. ບາງໂຄງການກໍຕ້ອງແກ່ຍາວເວລາ, ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ. ບາງໂຄງການບໍ່ພັດທະນາໄປຕາມແຜນຜັງ, ເຮັດຕາມລຳພັງໃຈຕົນເອງ. ບາງໂຄງການບໍ່ວາງເງິນຄ້ຳປະກັນຕາມບົດບັນທຶກ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືກລະບົບບັນຊີ, ບໍ່ນຳທຶນເຂົ້າມາໃນການພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສະບາຍດີທ່ານຜູ້ຊົມ, ລາຍການວຽງຈັນວັນນີ້ຈະພາທ່ານໄປຮັບຊົມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງ ຈາກທ່ານເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ທີ່ນະຄອນຫຼວງສາມາດຍາດມາໄດ້ໃນໄລຍະ 1 ປີທີ່ຜ່ານມານີ້, ໂດຍສະເພາະການເກັບລາຍຮັບ ແລະ ການປູກຝັງລ້ຽງສັດ ທີ່ປະຕິບັດໄດ້ລື່ນແຜນການທີ່ວາງໄວ້. ລາຍລະອຽດຈະມີຄືແນວໃດນັ້ນ, ເຊີນທ່ານຕິດຕາມຮັບຊົມ. ຕໍ່ໄປ, ຂ້າພະເຈົ້າຂໍຕາງໜ້າອົງການປົກຄອງນະຄອນຫຼວງວຽງຈັນ ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2022 ແລະ ທິດທາງແຜນການປະຈຳປີ 2023 ຂອງນະຄອນຫຼວງວຽງຈັນ, ໂດຍສະເໜີແບ່ງອອກເປັນສາມພາກໃຫຍ່. ພາກທີ 1 ແມ່ນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ 2022. ພາກທີ 2 ແມ່ນທິດທາງຄາດໝາຍແຜນຈຸດສຸມໃນປີ 2023 ແລະ ພາກທີ 3 ແມ່ນມາດຕະການຈັດຕັ້ງປະຕິບັດ ແລະ ການມອບໝາຍວຽກງານການດຳເນີນຕິດຕາມກວດກາແຜນ 2023 ເຊິ່ງການລາຍງານຈະເປັນລັກສະນະໂດຍສັງເຂບດັ່ງນີ້. ໜຶ່ງ, ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປະຈຳປີ 2022. ດັ່ງທີ່ບັນດາທ່ານຊາບນຳກັນດີແລ້ວວ່າ, ປັດຈຸບັນສະພາບການຂອງໂລກ ແລະ ພາກພື້ນຍັງສືບຕໍ່ຜັນແປຢ່າງສັບສົນ, ເຊິ່ງສາເຫດອັນເນື່ອງມາຈາກການແຜ່ລະບາດຂອງພະຍາດ, ສະພາບຄວາມຂັດແຍ່ງທາງດ້ານການເມືອງ ແລະ ເສດຖະກິດຂອງບາງປະເທດ, ເຊິ່ງເຮັດໃຫ້ເສດຖະກິດຖົດຖອຍລົງ 6% ໃນປີ 2021 ແລະ ຢູ່ໃນລະດັບ 3.2% ໃນປີ 2022. ບົນສະພາບດັ່ງກ່າວໄດ້ເປັນປັດໄຈສົ່ງຜົນກະທົບ ເຮັດໃຫ້ ສປປ ລາວ ພວກເຮົາເວົ້າລວມ, ເວົ້າສະເພາະນະຄອນຫຼວງວຽງຈັນ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2022 ໄດ້ປະເຊີນກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍໃນຫຼາຍດ້ານ, ໂດຍສະເພາະຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ສະສົມມາຫຼາຍປີ, ເປັນບັນຫາຄ່າຄອງຊີບ, ການອ່ອນຄ່າຂອງເງິນກີບ, ບັນຫາການສົ່ງອອກສິນຄ້າໄປປະເທດໃກ້ຄຽງມີຄວາມຫຍຸ້ງຍາກ, ສະພາບລາຄາສິນຄ້າ ແລະ ນ້ຳມັນເຊື້ອໄຟມີການເໜັງຕີງ, ສົ່ງຜົນກະທົບຕໍ່ຄ່າຄອງຊີບຕາມມາ. ຕໍ່ສະພາບດັ່ງກ່າວ, ອົງການປົກຄອງນະຄອນຫຼວງວຽງຈັນໄດ້ພ້ອມກັນສຸມກຳລັງແຮງ, ສະຕິປັນຍາ ເພື່ອຮັກສາສະຖຽນລະພາບທາງດ້ານການເມືອງ, ການເຕີບໂຕຂອງເສດຖະກິດມະຫາພາກ, ການຈັດເກັບລາຍຮັບ ແລະ ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ. ເຊິ່ງຜ່ານການຈັດຕັ້ງປະຕິບັດຕົວເລກ 94 ຄາດໝາຍ ທີ່ໄດ້ຮັບຜ່ານການຮັບຮອງຈາກສະພາປະຊາຊົນນະຄອນຫຼວງວຽງຈັນໃນປີ 2022 ທີ່ຜ່ານມາ, ສາມາດປະຕິບັດໄດ້ ແລະ ລື່ນແຜນການຢູ່ 74 ຄາດໝາຍ ແລະ ຍັງອີກ 20 ຄາດໝາຍ ແມ່ນຍັງບາງຕົວເລກຖືວ່າບໍ່ບັນລຸຕາມຄາດໝາຍ, ເຊິ່ງລາຍລະອຽດແມ່ນຢູ່ໃນບົດສະຫຼຸບໂດຍຍາວ, ໂຕສະບັບຍາວທີ່ໄດ້ສົ່ງໃຫ້ບັນດາທ່ານ. ຂ້າພະເຈົ້າຂໍອະນຸຍາດລາຍງານສະຫຼຸບໂດຍສັງເຂບການຈັດຕັ້ງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີຂອງນະຄອນຫຼວງວຽງຈັນດັ່ງນີ້. ໜຶ່ງ, ການເຕີບໂຕທາງດ້ານເສດຖະກິດ. ອີງຕາມຂໍ້ມູນທີ່ໄດ້ຈາກບັນດາຂະແໜງການທີ່ກ່ຽວຂ້ອງ ແລະ ການຄິດໄລ່ຂອງສູນສະຖິຕິປະຈຳນະຄອນຫຼວງວຽງຈັນ ປີ 2022 ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 4.83%, ເຊິ່ງແຜນດັດແກ້ແມ່ນ 4.36 ແລະ ແຜນສູ້ຊົນແມ່ນ 6.5%. ລວມຍອດຜະລິດຕະພັນພາຍໃນບັນລຸໄດ້ 62,243.93 ຕື້ກີບ. ສະເລ່ຍລາຍຮັບຕໍ່ຫົວຄົນ 62.91 ລ້ານ. ໃນນັ້ນ, ຂະແໜງກະສິກຳຂະຫຍາຍຕົວເພີ່ມຂຶ້ນ 3.91%, ກວມເອົາ 13.77% ຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວເພີ່ມຂຶ້ນ 6.54%, ກວມເອົາ 49.05% ຂອງ GDP. ຂະແໜງບໍລິການຂະຫຍາຍຕົວເພີ່ມຂຶ້ນ 2.5%, ກວມເອົາ 36.36% ຂອງ GDP. ສອງ, ດ້ານການລາຍຮັບງົບປະມານ ໄດ້ຈັດຕັ້ງປະຕິບັດກົນໄກ, ລະບຽບການ ແລະ ການນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງການເກັບລາຍຮັບຜ່ານລະບົບທະນາຄານ, ໂດຍແມ່ນການຈັດເກັບລາຍຮັບພາສີ, ອາກອນ, ຄ່າທຳນຽມ ແລະ ຄ່າບໍລິການຕ່າງໆ ຜ່ານລະບົບສະມາດແທັກ, ລະບົບປະຕູດຽວແຫ່ງຊາດ ແລະ ໄດ້ສຳເລັດການຫັນເອົາຫົວໜ່ວຍທຸລະກິດເຂົ້າສູ່ລະບົບແທັກດິດ ຈຳນວນ 7,407 ຫົວໜ່ວຍ, ປະຕິບັດໄດ້ລື່ນແຜນຢູ່ 13.93%. ການເກັບລາຍຮັບງົບປະມານສາມາດປະຕິບັດໄດ້ທັງໝົດ 5,610.32 ຕື້ກີບ, ເທົ່າກັບ 100.25% ຂອງແຜນການປີ, ທຽບໃສ່ໄລຍະດຽວຂອງປີຜ່ານມາເພີ່ມຂຶ້ນ 20.85%. ລາຍຮັບຜູ້ສູນກາງຂອງຂະແໜງພາສີປະຕິບັດໄດ້ 3,837.34 ຕື້ກີບ, ເທົ່າກັບ 93.45% ຂອງແຜນການປີ. ຖ້າທຽບໃສ່ປີ 2021 ເພີ່ມຂຶ້ນ 25.24%. ລາຍຮັບຜູ້ທ້ອງຖິ່ນຂອງນະຄອນຫຼວງຈັດຕັ້ງປະຕິບັດໄດ້ 1,778.98 ຕື້ກີບ, ເທົ່າກັບ 118.89% ຂອງແຜນການປີ. ຖ້າທຽບໃສ່ປີຜ່ານມາເພີ່ມຂຶ້ນ 12.35%. ເຊິ່ງສະຫຼຸບແລ້ວໃນປີ 2022 ສາມາດປະຕິບັດລາຍຮັບໄດ້ເກີນແຜນທັງໝົດ 282.71 ຕື້ກີບ. ດ້ານລາຍຈ່າຍງົບປະມານປະຕິບັດໄດ້ 817.35 ຕື້ກີບ, ເທົ່າກັບ 99.01% ຂອງແຜນການປີ ແລະ ສາມາດຫຼຸດໂຈະລາຍຈ່າຍຕາມແຜນການໄດ້ 8.19 ຕື້ກີບ. ດ້ານການດຸ່ນດ່ຽງປະຕິບັດໄດ້ 853.73 ຕື້ກີບ, ປະຕິບັດໄດ້ຕາມແຜນລັດແກ້. ສາມ, ດ້ານການດຶງດູດການລົງທຶນ. ການລົງທຶນທົ່ວສັງຄົມປະຕິບັດໄດ້ 20,165.68 ຕື້ກີບ, ທຽບໃສ່ແຜນການປະຕິບັດໄດ້ລື່ນຢູ່ 53%. ອັນພົ້ນເດັ່ນໄດ້ຂຶ້ນບັນຊີໂຄງການລົງທຶນຂອງລັດຈຳນວນ 93 ໂຄງການ ເພື່ອກວດກາ ແລະ ຂໍຍົກເລີກໂຄງການ ແລະ ລຶບອອກຈາກບັນຊີການລົງທຶນຂອງລັດ. ໃນນີ້ມີສາມໂຄງການໄດ້ຖືກຮັບຮອງຈາກສະພາປະຊາຊົນນະຄອນຫຼວງວຽງຈັນໃນການຍົກເລີກສັນຍາ. ປັດຈຸບັນກຳລັງສະເໜີຍົກເລີກອີກໜຶ່ງໂຄງການ. ພ້ອມດຽວກັນນີ້ກໍໄດ້ແຕ່ງຕັ້ງຄະນະກວດກາລົງທຶນຂອງລັດທີ່ບໍ່ໄດ້ມີການເຄື່ອນໄຫວ. ໄດ້ອອກອະນຸຍາດລົງທຶນພາກເອກະຊົນທັງໝົດ 6,937 ຫົວໜ່ວຍ, ມີມູນຄ່າອະນຸຍາດທັງໝົດ 120,961.72 ຕື້ກີບ, ລື່ນແຜນຢູ່ 77.04%. ໃນນັ້ນ ກິດຈະການທົ່ວໄປ 6,807 ຫົວໜ່ວຍ, ກິດຈະກຳສຳປະທານ ແລະ ກິດຈະການທົ່ວໄປໃນບັນຊີຄວບຄຸມ 98 ໂຄງການ. ການລົງທຶນໃນເຂດເສດຖະກິດພິເສດຫ້າເຂດ ຈຳນວນ 32 ໂຄງການ, ມີມູນຄ່າອະນຸຍາດລົງທຶນ 856.91 ຕື້ກີບ ຫຼື ເທົ່າກັບ 49,381,250 ໂດລາສະຫະລັດ. ໄດ້ຍົກເລີກກົນໄກການປະຊຸມຂອງຄະນະກຳມະການ ແລະ ຄຸ້ມຄອງການລົງທຶນຂັ້ນນະຄອນຫຼວງວຽງຈັນ ຕາມການຊີ້ນຳຂອງລັດຖະບານ. ໄດ້ກວດກາ ແລະ ຊຸກຍູ້ຕິດຕາມໂຄງການສຳປະທານດິນລັດຂັ້ນນະຄອນຫຼວງວຽງຈັນ ຄຸ້ມຄອງ 29 ສັນຍາ ແລະ ຍົກເລີກສັນຍາສຳປະທານເຈັດໂຄງການ. ໂດຍສະເພາະແມ່ນໂຄງການພັດທະນາໜອງແປນ ເມືອງຫາດຊາຍຟອງ, ໂຄງການພັດທະນາຄິວລົດເມຕະຫຼາດຂົວດິນ, ໂຄງການພັດທະນາໜອງປີນ ເມືອງຈັນທະບູລີ ສອງໂຄງການ. ສີ່, ດ້ານກະສິກຳປ່າໄມ້ມີ 14 ຄາດໝາຍ, ມີສອງຄາດໝາຍທີ່ຍັງບໍ່ທັນບັນລຸຕາມຕົວເລກຄາດໝາຍ. ອັນພົ້ນເດັ່ນແມ່ນສາມາດປູກເຂົ້າ, ພືດ ແລະ ລ້ຽງສັດ ເພື່ອຄ້ຳປະກັນສະບຽງອາຫານຢູ່ນະຄອນຫຼວງວຽງຈັນໄດ້ໂດຍພື້ນຖານ. ໄດ້ສ້າງຄັງແຮເຂົ້າ, ໄດ້ສ້າງຕັ້ງເຈັດສະຫະກອນ, ສ້າງຕັ້ງກຸ່ມປູກໄດ້ 24 ກຸ່ມ ເພື່ອປູກເຂົ້າສະໜອງໃຫ້ແກ່ໂຮງງານອຸດສາຫະກຳ ແລະ ໂຮງງານເບຍ. ໄດ້ຊຸກຍູ້ໂຄງການປູກໝາກພ້າວນ້ຳຫອມ ແລະ ມີໂຮງງານຜະລິດຫົວອາຫານສັດສາມແຫ່ງ, ມີຟາມລ້ຽງສັດເຖິງ 549 ຟາມ, ເຊິ່ງໄດ້ເປັນພື້ນຖານການຜະລິດໃຫ້ແກ່ນະຄອນຫຼວງວຽງຈັນ. ການນຳໃຊ້ກົງຈັກທີ່ທັນສະໄໝເຂົ້າໃນການຜະລິດ ເພື່ອຫຼຸດຜ່ອນແຮງງານຄົນເພີ່ມຂຶ້ນ 15%. ເນື້ອທີ່ຂອງນະຄອນຫຼວງວຽງຈັນມີທັງໝົດ 392,000 ເຮັກຕາ, ໃນນັ້ນມີເນື້ອທີ່ປົກຫຸ້ມປ່າໄມ້ 122,531 ເຮັກຕາ, ເທົ່າກັບ 31.25% ແລະ ມີເນື້ອທີ່ປົກຫຸ້ມສີຂຽວ 226,441 ເຮັກຕາ, ເທົ່າກັບ 57.7%. ລົງສຳຫຼວດເນື້ອທີ່ຮອງຮັບປູກໄມ້ໄດ້ 546.2 ເຮັກຕາ, ປະຕິບັດໄດ້ລື່ນແຜນການ 82%. ກວດກາ ແລະ ຂຶ້ນທະບຽນສວນປູກໄມ້ໄດ້ 567.9 ເຮັກຕາ, ປະຕິບັດໄດ້ລື່ນແຜນ 89% ແລະ ໄດ້ສືບຕໍ່ຜັນຂະຫຍາຍຂໍ້ຕົກລົງນະຄອນຫຼວງວຽງຈັນສີຂຽວ ໂດຍໃຫ້ປະຊາຊົນພາກສ່ວນຕ່າງໆ ມີສ່ວນຮ່ວມໃນການປົກປັກຮັກສາໄມ້ປູກທີ່ພື້ນທີ່ສາທາລະນະ, ແຄມຖະໜົນສາຍຫຼັກຕ່າງໆ ໃນຂອບເຂດຮັບຜິດຊອບ, ໂດຍການເຊັນສັນຍາບົດບັນທຶກໃນການບົວລະບັດຮັກສາ. ທົ່ວນະຄອນຫຼວງວຽງຈັນມີລະບົບຊົນລະປະທານທັງໝົດ 77 ແຫ່ງ ແລະ ສາມາດເປີດນຳໃຊ້ສະໜອງສະຖານີໄດ້ຜະລິດໄດ້ທັງໝົດ ສະໜອງນ້ຳໃຫ້ແກ່ການຜະລິດລະດູແລ້ງໃນເຂດຊົນລະປະທານປະຕິບັດໄດ້ 14,985 ເຮັກຕາ ແລະ ລະດູຝົນປະຕິບັດໄດ້ 17,527 ເຮັກຕາ. ບໍລິການດ້ານເຕັກນິກການຜະລິດໃຫ້ຊາວກະສິກອນ ແລະ ຜະລິດແນວພັນ ໂດຍການໃຫ້ຄຳແນະນຳປຶກສາທາງດ້ານວິຊາການ ແລະ ຕະຫຼອດເຖິງການຝຶກອົບຮົມໄລຍະສັ້ນໃຫ້ຊາວກະສິກອນ. ຫ້າ, ດ້ານອຸດສາຫະກຳການຄ້າ ໄດ້ກຳນົດມີສີ່ຄາດໝາຍ ແລະ ປະຕິບັດບໍ່ທັນບັນລຸຕົວເລກຄາດໝາຍສອງຄາດໝາຍ. ອັນພົ້ນເດັ່ນແມ່ນມູນຄ່າການສົ່ງອອກປະຕິບັດໄດ້ 2,133.13 ລ້ານໂດລາສະຫະລັດ, ເພີ່ມຂຶ້ນຈາກ 2007 ເທົ່າກັບ 30.67 ເປີເຊັນ. ປັດຈຸບັນສະຖິຕິໂຮງງານອຸດສາຫະກຳປຸງແຕ່ງ ແລະ ໂຮງຊ່າງຫັດຖະກຳທັງໝົດ 2,609 ແຫ່ງ, ໃນນັ້ນອຸດສາຫະກຳປຸງແຕ່ງ 2,435 ແຫ່ງ ແລະ ຫັດຖະກຳ 174 ແຫ່ງ. ປັດຈຸບັນມີຫົວໜ່ວຍທຸລະກິດທັງໝົດ 64,591 ຫົວໜ່ວຍ. ໄດ້ດັດສົມໂຮງງານອຸດສາຫະກຳປຸງແຕ່ງເຟີນີເຈີທີ່ນອນໃນບັນຊີດັດສົມ 162 ແຫ່ງໂຮງງານ ແລະ ປະຕິບັດສຳເລັດແລ້ວ 159 ໂຮງງານ. ໄດ້ດັດສົມປ້ຳນ້ຳມັນຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟຈຳນວນ 319 ປ້ຳ, ໄດ້ຮັບແຈ້ງຂຶ້ນທະບຽນ ແລະ ປ່ຽນແປງເນື້ອໃນໃບທະບຽນວິສາຫະກິດຈຳນວນ 4,499 ຫົວໜ່ວຍ, ເພີ່ມຂຶ້ນ 45.58 ເປີເຊັນ. ໄດ້ປັບປຸງໂຄງປະກອບລາຄາເຂົ້າສານໜຽວປະເພດ 2 ຢູ່ໃນນະຄອນຫຼວງວຽງຈັນ, ປັບປຸງການຄິດໄລ່ລາຄາຂາຍຍົກຂາຍຍ່ອຍ ແລະ ສຳເລັດການຈຳໜ່າຍຊີ້ນໝູແຊກແຊງຕະຫຼາດໃນລາຄາລັດຊີ້ນຳ, ສຳເລັດການຂາຍເຂົ້າຄັງແຮເພື່ອແຊກແຊງລາຄາ ແລະ ດັດສົມຕະຫຼາດອອກມາຈຳໜ່າຍ. ມີສິນຄ້າໄດ້ຮັບກາໝາຍໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຈຳນວນ 62 ຫົວໜ່ວຍ 277 ຜະລິດຕະພັນ, ໄດ້ຂຶ້ນບັນຊີ 38 ລາຍການ ເພື່ອຄົ້ນຄວ້າກຳນົດເງື່ອນໄຂການນຳເຂົ້າເພື່ອສົ່ງເສີມການຜະລິດພາຍໃນ. ຫົກ, ດ້ານການບໍລິການ, ການດຶງດູດນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດສາມາດປະຕິບັດໄດ້ລື່ນສອງເທົ່າຕົວ ແລະ ຄາດຄະເນລາຍຮັບຈາກການທ່ອງທ່ຽວປະມານ 145.65 ລ້ານໂດລາສະຫະລັດ, ລື່ນແຜນຢູ່ 45 ເປີເຊັນ. ປັບປຸງລະບົບຂົນສົ່ງມວນຊົນໃຫ້ທັນສະໄໝ, ມີຄວາມສະດວກ, ວ່ອງໄວ ແລະ ປອດໄພຂຶ້ນກວ່າເກົ່າ. ນຳໃຊ້ພາຫະນະລົດເມໄຟຟ້າເປັນລົດເມສາທາລະນະ, ໄດ້ຕິດຕາມວຽກງານຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ວຽກງານເພື່ອສ້າງຄວາມເຂັ້ມແຂງລະບົບຂົນສົ່ງພາຍໃນຕົວເມືອງແບບຍືນຍົງ. ສຳເລັດໂດຍພື້ນຖານໃນການຂະຫຍາຍຕາຂ່າຍໄຟຟ້າໃຫ້ປະຊາຊົນຊົມໃຊ້ແບບຖາວອນໃນຂອບເຂດທົ່ວນະຄອນຫຼວງວຽງຈັນ, ລົງກວດກາ ແລະ ຊົມໃຊ້ໄຟຟ້າປະຊາຊົນໃນນະຄອນຫຼວງວຽງຈັນໃຫ້ມີຄວາມປອດໄພ ແລະ ຫຼຸດຜ່ອນການເກີດປາກົດການໄຟຟ້າລັດວົງຈອນ. ໄດ້ຮ່ວມມືກັບລັດວິສາຫະກິດໄຟຟ້າລາວ ດຳເນີນໂຄງການຈັດລະບຽບໝໍ້ໄຟໃຫ້ໄດ້ມາດຕະຖານເພື່ອຄວາມສວຍງາມຂອງຕົວເມືອງ, ທັງເປັນການແກ້ໄຂຈັດລະບຽບຊຸມສາຍ ແລະ ໝໍ້ໄຟ. ເຈັດ, ດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ມີຫົກຄາດໝາຍ ແລະ ຍັງສອງຄາດໝາຍທີ່ບໍ່ທັນບັນລຸ. ອັນພົ້ນເດັ່ນແມ່ນສຳເລັດຮ່າງແຜນຈັດສັນທີ່ດິນຄຸ້ມຄອງຊັບພະຍາກອນ ແລະ ສິ່ງແວດລ້ອມແບບຮອບດ້ານຂອງນະຄອນຫຼວງວຽງຈັນ, ສຳເລັດການມອບວຽກການຂຶ້ນ ແລະ ອອກໃບຕາດິນໃຫ້ເກົ້າເມືອງ, ສຳເລັດການຂຶ້ນທະບຽນອອກໃບຕາດິນ ໄດ້ປະຕິບັດໄດ້ລື່ນແຜນຢູ່ 23.07 ເປີເຊັນຂອງແຜນການ, ສ້າງສຳມະໂນຕົວດິນຢູ່ຖານຂໍ້ມູນເຊີເວີ ເທົ່າກັບ 21.92 ເປີເຊັນຂອງແຜນການ, ປັບປຸງຖານຂໍ້ມູນສຳມະໂນທີ່ດິນເຂົ້າສູ່ລະບົບທັນສະໄໝ ແລະ ສະແກນຈຳນວນຕອນດິນທັງໝົດເຂົ້າໃນເຊີເວີ ປະຕິບັດໄດ້ 2.5 ເທົ່າຕົວ, ຖືວ່າລື່ນຢູ່ 2.5 ເທົ່າຕົວ. ເຖິງແຜນການກຳນົດຢູ່ 20,000 ຕອນ, ໄດ້ຈັດຕັ້ງປະຕິບັດຢູ່ 65,766 ຕອນ. ພ້ອມນີ້ກໍໄດ້ລົງແກ້ໄຂບັນຫາທົດແທນຜູ້ໄດ້ຮັບຜົນກະທົບຈາກໂຄງການພັດທະນາ ແລະ ດັດແກ້ໃບຕາດິນຢູ່ໃນຂະບວນການດຳເນີນການຢູ່ 28 ໂຄງການ. ໄດ້ແຕ່ງຕັ້ງຄະນະກຳມະການເພື່ອສຶກສາສຳຫຼວດທີ່ເອກະຊົນຂໍອະນຸມັດສຳປະທານ ແລະ ປະເມີນຜົນກະທົບຕໍ່ສິ່ງແວດລ້ອມໃຫ້ໂຄງການພັດທະນາຈຳນວນໜຶ່ງ, ລວມທັງການກວດກາບັນດາໂຮງງານທີ່ມີແຫຼ່ງຂ່າວໃນການປ່ອຍນ້ຳ ຫຼື ປ່ອຍຄວັນທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ, ສຶກສາຄວາມເປັນໄປໄດ້ໃນການສ້າງແຜນຫຼຸດຜ່ອນ ແລະ ປ່ອຍທາດອາຍເຮືອນແກ້ວໃຫ້ຢູ່ໃນລະດັບສາມາດດູດຊັບຕ່າງໆ. ໄດ້ສົມທົບກັບພາກສ່ວນກ່ຽວຂ້ອງເພື່ອຕິດຕາມຜົນກະທົບສິ່ງແວດລ້ອມ ແລະ ຈັດຕັ້ງປະຕິບັດແຜນຄຸ້ມຄອງສິ່ງແວດລ້ອມຂອງໂຄງການລົງທຶນໄດ້ 74 ຄັ້ງ. ແປດ, ດ້ານການພັດທະນາຕົວເມືອງມີຢູ່ 10 ຄາດໝາຍ, ຍັງບໍ່ທັນບັນລຸຢູ່ສາມຄາດໝາຍ. ອັນພົ້ນເດັ່ນແມ່ນໄດ້ປັບປຸງແຜນຜັງຕົວເມືອງນະຄອນຫຼວງສະບັບທີ 3 ເຊິ່ງໄດ້ຮັບຮອງດຳລັດຈາກລັດຖະບານໃນເດືອນທັນວາປີ 2022. ໄດ້ປັບປຸງ ແລະ ຍົກລະດັບລະບົບໄຟຟ້າແສງສະຫວ່າງສາທາລະນະໃນນະຄອນຫຼວງວຽງຈັນ ຕາມນະໂຍບາຍສ້າງນະຄອນຫຼວງວຽງຈັນສະຫວ່າງ, ເຊິ່ງອົງການປົກຄອງໄດ້ຮ່ວມມືກັບລັດວິສາຫະກິດໄຟຟ້າລາວ ໄດ້ເຊັນສັນຍາສາມສັນຍາ ວ່າດ້ວຍການຄຸ້ມຄອງ, ບຳລຸງຮັກສາ ແລະ ສ້ອມແປງລະບົບໄຟເຍືອງທາງ, ມີເສັ້ນທາງທີ່ໄດ້ຮັບການປັບປຸງສັນຍາຮ່ວມກັນ 33 ເສັ້ນທາງ ແລະ ການຕັດຮອນກິ່ງງ່າໄມ້ຕາມເສັ້ນທາງສາຍຫຼັກຂອງນະຄອນຫຼວງວຽງຈັນ. ສຳເລັດການສ້າງແຜນໃນບົດຕົວເມືອງອັດສະລິຍະຢູ່ນະຄອນຫຼວງວຽງຈັນ ໂດຍຮັບທຶນຊ່ວຍເຫຼືອຈາກກະຊວງທີ່ດິນ, ພື້ນຖານໂຄງລ່າງ, ການຂົນສົ່ງ ແລະ ການທ່ອງທ່ຽວປະເທດຍີ່ປຸ່ນ. ສຳເລັດການຂຶ້ນທະບຽນສຳຫຼວດອອກແບບແຜນຜັງເມືອງໃໝ່ ເຂດນາງົມນາຕານ ມາເຖິງປັດຈຸບັນໄດ້ບຸກເບີກພື້ນທີ່ສຳນັກງານປົກຄອງເມືອງ ແລະ ສຳຫຼວດອອກແບບວາງແຜນຜັງຕົວເມືອງ. ສ້ອມແປງເສັ້ນທາງຫຼວງແຫ່ງຊາດໃນຂອບເຂດນະຄອນຫຼວງວຽງຈັນມີຫ້າເສັ້ນທາງ, ລວມຄວາມຍາວ 185.7 ກິໂລແມັດ ແລະ ມູນຄ່າກໍ່ສ້າງສ້ອມແປງ 33.50 ຕື້ກີບ. ມາຮອດປັດຈຸບັນແມ່ນໄດ້ສ້ອມແປງບັນດາຈຸດທີ່ເປ່ເພເສຍຫາຍໜັກ, ແກ້ໄຂສຸກເສີນຈາກໄພນ້ຳຖ້ວມຕາມເສັ້ນທາງ ເປັນຕົ້ນແມ່ນ 13 ເໜືອ ເຮັດໃຫ້ການສັນຈອນໄປມາ. ສຳລັບການສ້ອມແປງໃຫຍ່ແມ່ນກຳລັງຢູ່ໃນການຈັດຕັ້ງປະຕິບັດ ເປັນຕົ້ນການຂຸດຮື້ໜ້າທາງບາງຊ່ວງ, ຕານປູຢາງສອງຊັ້ນ ແລະ ຄາດວ່າຈະສຳເລັດໃນຕົ້ນປີ 2023. ໄດ້ຈັດຕັ້ງປະຕິບັດວຽກງານຮັກສາຄວາມສະອາດຕົວເມືອງ, ອະນາໄມຕາມເສັ້ນທາງສາຍຫຼັກເປັນປົກກະຕິ ແລະ ໃນວັນບຸນສຳຄັນຕ່າງໆຂອງພັກຂອງຊາດ, ໄດ້ລົງກວດກາເກັບກຳຂໍ້ມູນການເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອຂອງບັນດາຄົວເຮືອນແຕ່ລະບ້ານ ທີ່ນອນໃນຄວາມຮັບຜິດຊອບຂອງແຕ່ລະພາກສ່ວນຂອງຜູ້ປະກອບການ, ໂດຍສະເພາະໃນເຈັດຕົວເມືອງ. ໂດຍການໂຄສະນາ ປະຊາສຳພັນ, ປູກຈິດສຳນຶກໄປພ້ອມກັນ, ລວມທັງການຮັບຮູ້ວິທີການກຳຈັດຂີ້ເຫຍື້ອ, ຜົນກະທົບຈາກການຈູດຂີ້ເຫຍື້ອ, ລວມທັງຜົນປະໂຫຍດການຈັດການຂີ້ເຫຍື້ອຖືກວິທີ, ການນຳໃຊ້ຄືນ ແລະ ການຜະລິດຄືນໃໝ່. ພ້ອມນັ້ນກໍໄດ້ສຳເລັດກອງປະຊຸມສຳມະນາ ແລະ ຮັບຮອງເອົາຍຸດທະສາດ ແລະ ແຜນດຳເນີນງານຄຸ້ມຄອງຂີ້ເຫຍື້ອແບບຍືນຍົງນະຄອນຫຼວງວຽງຈັນ 2021-2030. ເກົ້າ ວຽກງານວັດທະນະທຳສັງຄົມ. ອັນທີໜຶ່ງ ດ້ານການສຶກສາກິລາມີທັງໝົດ 18 ຄາດໝາຍ ແລະ ຍັງບໍ່ທັນບັນລຸຕາມຄາດໝາຍຫົກຄາດໝາຍ. ອັນພົ້ນເດັ່ນແມ່ນອັດຕາການເຂົ້າຮຽນໃໝ່ສຸດທິ, ອັດຕາການປະລະການຮຽນ, ອັດຕາການເຂົ້າຮຽນ, ອັດຕາຄ້າງຫ້ອງຂອງນັກຮຽນຂອງແຕ່ລະຊັ້ນຮຽນປະຖົມ, ມັດທະຍົມ ໂດຍລວມແມ່ນສາມາດປະຕິບັດໄດ້ໃນລະດັບດີ ແລະ ບັນລຸຕາມລະດັບຄາດໝາຍ. ໄດ້ຈັດຕັ້ງປະຕິບັດຍຸດທະສາດການສຶກສາແຫ່ງຊາດ ໂດຍໃຫ້ຄວາມສຳຄັນໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຮຽນການສອນ, ສະແດງອອກໃນການເພີ່ມຂຶ້ນຂອງຫ້ອງຮຽນຄອມພິວເຕີເຖິງ 112 ແຫ່ງ, ມີແຜນຂະຫຍາຍຕື່ມໃນແຕ່ລະປີ ແລະ ມີສູນ ICT ໜຶ່ງແຫ່ງເພື່ອຈັດການຮຽນການສອນທາງໄກ. ການສິດສອນພາສາອັງກິດນັບແຕ່ ປ.3 ຂຶ້ນໄປແມ່ນນອນໃນຫຼັກສູດແຫ່ງຊາດ, ເຊິ່ງນະຄອນຫຼວງວຽງຈັນກໍສາມາດເປີດການຮຽນການສອນໄດ້ທຸກໆໂຮງຮຽນ. ນອກນັ້ນ, ບາງໂຮງຮຽນຍັງໄດ້ມີການສອນພາສາຕ່າງປະເທດອີກຢ່າງຫຼາກຫຼາຍ. ໄດ້ສຳເລັດການນຳກ້ອນກຳລັງກິລາ 25 ປະເພດກິລາຂອງນະຄອນຫຼວງວຽງຈັນເຂົ້າຮ່ວມມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ, ເຊິ່ງສາມາດຍາດໄດ້ 58 ຫຼຽນຄຳ, 51 ຫຼຽນເງິນ, 91 ຫຼຽນທອງ, ເຊິ່ງຈັດຢູ່ໃນອັນດັບສອງ ແລະ ກໍໄດ້ຮັບກຽດເປັນເຈົ້າພາບຈັດງານກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນ. ສອງ ດ້ານສາທາລະນະສຸກມີທັງໝົດ 11 ຄາດໝາຍ ແລະ ບັນລຸແປດຄາດໝາຍ, ຍັງສາມຄາດໝາຍທີ່ບໍ່ບັນລຸ. ອັນພົ້ນເດັ່ນແມ່ນເອົາໃຈໃສ່ໃນການປະຕິບັດມາດຕະການປ້ອງກັນ ແລະ ຄວບຄຸມການແຜ່ລະບາດພະຍາດໂຄວິດ-19. ມາຮອດປັດຈຸບັນເຖິງວ່າມີການລະບາດຢູ່, ແຕ່ກໍບໍ່ຂະຫຍາຍເປັນວົງກວ້າງ ແລະ ບໍ່ຮ້າຍແຮງຄືແຕ່ກ່ອນ. ສະໜອງການສົ່ງເສີມສຸຂະພາບ, ກວດກາບົ່ງມະຕິ ແລະ ຟື້ນຟູໜ້າທີ່ການໃຫ້ມີຄຸນນະພາບ, ທົ່ວເຖິງ ແລະ ເປັນທຳ. ບໍລິການຄົງທີ່ຢູ່ຫ້ອງການສາທາເກົ້າຕົວເມືອງ ເພື່ອສ້າງຄວາມສາມາດໃຫ້ແກ່ການເຝົ້າລະວັງ, ຕິດຕາມ, ກວດກາ, ຄົ້ນຄວ້າມາດຕະການປ້ອງກັນ, ຄວບຄຸມ ແລະ ແກ້ໄຂການແຜ່ລະບາດຂອງພະຍາດ. ສຳເລັດການຈັດພິທີເປີດນຳໃຊ້ລະບົບບໍລິການລາວສູ້ໆ, ລະບົບວັກຊີນ ID ແລະ Home Isolation ຜ່ານແອັບພລິເຄຊັນ ລາວ KYC ຢ່າງເປັນທາງການຢູ່ນະຄອນຫຼວງວຽງຈັນໃນໄລຍະຜ່ານມາ. ສຳເລັດການປະກາດ ແລະ ການຍຸຕິການຖ່າຍຊະຊາຍຢູ່ເກົ້າຕົວເມືອງ ແລະ ປະກາດນະຄອນຫຼວງວຽງຈັນເປັນນະຄອນຫຼວງສຸຂະອະນາໄມ. ການປ້ອງກັນພະຍາດລະບາດຂອງພະຍາດຕາມລະດູການ ເປັນຕົ້ນພະຍາດໄຂ້ຍຸງລາຍ ໂດຍປະຕິບັດຕາມລະບຽບຂອງຂະແໜງສາທາລະນະສຸກ ແລະ ພະຍາດໂຄວິດ-19 ພະຍາດອື່ນໆ ໂດຍການໂຄສະນາສຸຂະສຶກສາໃຫ້ປະຊາຊົນມີສ່ວນຮ່ວມໃນການປ້ອງກັນຕົນເອງ ແລະ ຄອບຄົວ, ຍົກລະດັບເພີ່ມຄວາມເຂົ້າໃຈໃສ່ເຂັ້ມງວດຈຸດດ່ານນຳເຂົ້າຢູ່ໃນນະຄອນຫຼວງວຽງຈັນ ແລະ ພື້ນທີ່ສ່ຽງອື່ນ. ສາມ ດ້ານແຮງງານສະຫວັດດີການສັງຄົມມີ 17 ຄາດໝາຍ ແລະ ສາມາດບັນລຸໄດ້ທັງໝົດ. ອັນພົ້ນເດັ່ນ ນະຄອນຫຼວງວຽງຈັນມີກຳລັງແຮງງານທັງໝົດ 514,581 ຄົນ, ຜູ້ວ່າງງານ 1,108 ຄົນ, ສາມາດຄວບຄຸມອັດຕາວ່າງງານໃຫ້ຢູ່ໃນລະດັບ 0.22 ເປີເຊັນ, ປະສານສົມທົບກັບສະຖາບັນ ແລະ ໂຮງຮຽນ, ສູນພັດທະນາສີມືແຮງງານຕ່າງໆ ທັງພາກລັດ ແລະ ເອກະຊົນ ເພື່ອພັດທະນາສີມືແຮງງານໄດ້ 12,841 ຄົນ. ປະຕິບັດໄດ້ລື່ນແຜນຢູ່ 90 ກວ່າເປີເຊັນ. ຈັດຫາວຽກເຮັດງານທຳເພື່ອສະໜອງກຳລັງແຮງງານທີ່ຕ້ອງການວຽກເຮັດງານທຳໄດ້ 12,276 ຄົນ, ປະຕິບັດໄດ້ລື່ນແຜນຢູ່ 9,000 ກວ່າຄົນ. ຄຸ້ມຄອງແຮງງານຕ່າງປະເທດທີ່ມາເຮັດວຽກຢູ່ນະຄອນຫຼວງວຽງຈັນໄດ້ 3,183 ຄົນ ຂອງຈຳນວນຜູ້ລົງທະບຽນ 3,407 ຄົນ, ປະຕິບັດໄດ້ຢູ່ລື່ນແຜນການ 13.4 ເປີເຊັນ. ຄົ້ນຄວ້ານຳສະເໜີຂໍປະຕິບັດນະໂຍບາຍຕໍ່ຜົນງານ ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕໄດ້ທັງໝົດ 565 ທ່ານ. 10 ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໄດ້ສຳເລັດການປັບປຸງແຕ່ງຕັ້ງຄະນະກຳມະການສຶກສາອົບຮົມປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ ເກົ້າຕົວເມືອງ, ແຜນການອົບຮົມວຽກງານ ປກສ ປກສ ໃຫ້ພະນັກງານຫຼັກແຫຼ່ງເປົ້າໝາຍ 3 ທົ່ວນະຄອນຫຼວງວຽງຈັນ ຊຸດທີ 2, ໂຄສະນາເຜີຍແຜ່ ແລະ ຝຶກອົບຮົມວຽກງານສະກັດກັ້ນຕ້ານອັກຄີໄພຢູ່ສຳນັກງານ, ໂຮງຈັກ, ໂຮງງານ, ໂຮງໝໍ, ຫົວໜ່ວຍທຸລະກິດ ແລະ ບ້ານຕ່າງໆ ໃນປີ 2022 ມີອັກຄີໄພເກີດຂຶ້ນ 24 ຄັ້ງ, ທຽບໃສ່ປີ 2021 ຫຼຸດລົງ 16 ຄັ້ງ. ລົງໂຄສະນາເຜີຍແຜ່ລະບຽບການຈະລາຈອນຕາມຈຸດຕ່າງໆ ຜ່ານສື່ຕ່າງໆ 509 ຄັ້ງ. ລົງລະບາຍການສັນຈອນຕາມຈຸດທີ່ມີຄວາມຫຍຸ້ງຍາກ 9,400 ຄັ້ງ ແລະ ລົງກວດກາຄວາມໄວ, ການດື່ມສິ່ງມຶນເມົາ, ການຈັດສັນຄວາມເປັນລະບຽບຮຽບຮ້ອຍຕາມສາຍທາງ ບ່ອນຊຸມຊົມແອອັດ 458 ຄັ້ງ. ອຸບັດຕິເຫດຕາມທ້ອງຖະໜົນເກີດຂຶ້ນ 1,072 ເລື່ອງ, ພາຫະນະເປ່ເພ 1,906 ຄັນ, ຄົນໄດ້ຮັບບາດເຈັບ 1,141 ຄົນ ແລະ ເສຍຊີວິດ 183 ຄົນ, ທຽບໃສ່ປີຜ່ານມາກໍມີລັກສະນະຫຼຸດລົງ ຖ້າທຽບໃສ່ຊຸມປີທີ່ບໍ່ທັນມີການເກີດສະພາບການແຜ່ລະບາດຂອງພະຍາດໂຄວິດ, ການເສຍຊີວິດແມ່ນຫຼຸດລົງຢູ່ໃນລະດັບ 50 ເປີເຊັນ. 11 ວຽກງານບໍລິຫານລັດມີທັງໝົດສາມຄາດໝາຍ, ມີໜຶ່ງຄາດໝາຍທີ່ບໍ່ທັນບັນລຸ. ອັນພົ້ນເດັ່ນ ໄດ້ປັບປຸງກົນໄກການບໍລິການຜ່ານປະຕູດຽວຂອງລັດໃຫ້ດີຂຶ້ນ, ປະຊາຊົນໄດ້ຮັບການບໍລິການທີ່ສະດວກ, ວ່ອງໄວ ແລະ ໂປ່ງໃສ, ຊຶ່ງໄດ້ຮັບການຈັດຕັ້ງປະຕິບັດລະບົບເອເລັກໂທນິກເຂົ້າໃນວຽກງານທາງການສື່ສານທາງການ, ການເກັບກຳຂໍ້ມູນ, ການສົ່ງເອກະສານຜ່ານລະບົບ ICT, ຮັບຊາບຂໍ້ມູນຂ່າວສານລະຫວ່າງຂັ້ນລຸ່ມຂັ້ນເທິງ ແລະ ຂັ້ນເທິງລົງຫາຂັ້ນລຸ່ມຢ່າງເປັນປົກກະຕິ. ໄດ້ສຳເລັດກອງປະຊຸມສຳມະນາຮ່ວມກັບລັດຖະບານໃນຫົວຂໍ້ ເລັ່ງລັດການພັດທະນານະຄອນຫຼວງວຽງຈັນສູ່ດິຈິຕອນ ເປັນໃຈກາງເຊື່ອມໂຍງເຊື່ອມຈອດຂອງພາກພື້ນ, ຊຶ່ງນະຄອນຫຼວງວຽງຈັນໄດ້ຮັບລະບົບເຄືອຂ່າຍໃນ G-Net, ລະບົບກອງປະຊຸມທາງໄກ, ລະບົບ Office, G-Chat, G-Web ແລະ ອື່ນໆ ຈາກກະຊວງເຕັກໂນໂລຊີ ແລະ ການສື່ສານ. ສຳເລັດການບໍລິການປະຕູດຽວຢູ່ສຳນັກງານນະຄອນຫຼວງວຽງຈັນໃນປີ 2022 ຕາມຂັ້ນຕອນ ແລະ ລະບຽບການທີ່ໄດ້ກຳນົດ, ລວມທັງການປະຊຸມອົງການປົກຄອງ, ການປະຊຸມເຈົ້າຄອງ, ຮອງເຈົ້າຄອງ ຕາມກົດໝາຍ ແລະ ລະບຽບການທີ່ໄດ້ກຳນົດໄວ້. ໄດ້ຄົ້ນຄວ້າຈັດຕັ້ງສ້າງເມືອງໃໝ່ເມືອງທີ 10 ຂອງນະຄອນຫຼວງວຽງຈັນ, ເຊິ່ງປັດຈຸບັນແມ່ນກຳລັງປັບປຸງແຜນຜັງ ແລະ ການທົດແທນ ຫຼືວ່າການຄົ້ນຄວ້າຈັດສັນແຜນທີ່ດິນ. ພວກເຮົາໄດ້ແກ້ໄຂເຂດເຊື່ອມຕໍ່ລະຫວ່າງນະຄອນຫຼວງວຽງຈັນກັບແຂວງບໍລິຄຳໄຊ ແລະ ໄດ້ສຳເລັດການປະເມີນການຈັດຕັ້ງຂະບວນການແຂ່ງຂັນຮັກຊາດ ແລະ ພັດທະນາການປະເມີນລັດຖະກອນປະຈຳປີ 2022 ສຳເລັດ. ພ້ອມນັ້ນກໍປັບປຸງກົງຈັກ ແລະ ອອກຂໍ້ຕົກລົງວ່າດ້ວຍພາລະບົດບາດຂອງບັນດາອົງການຂະແໜງການໃນນະຄອນຫຼວງວຽງຈັນ. ໄດ້ສຳເລັດການປະເມີນກົດໝາຍສີ່ກົດໝາຍທີ່ໄດ້ຜ່ານການປະກອບຄວາມຄິດຄວາມເຫັນຢູ່ນະຄອນຫຼວງວຽງຈັນ, ລວມທັງການສຳເລັດຮ່າງລັດຖະບັນຍັດວ່າດ້ວຍຕົວເມືອງ, ຮ່າງດຳລັດວ່າດ້ວຍອາກອນຄ່າບໍລິການຕົວເມືອງ ຫຼືວ່າການໄດ້ສຳເລັດຮ່າງຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງສະອາດ ແລະ ນິຕິກຳອື່ນໆຈຳນວນໜຶ່ງ. ໄດ້ໂຄສະນາເຜີຍແຜ່ຕິດຕາມຊຸກຍູ້ການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳລຸນກົດໝາຍ ເປັນຕົ້ນແມ່ນຂໍ້ຕົກລົງຂອງນະຄອນຫຼວງວຽງຈັນ ວ່າດ້ວຍການຄວບຄຸມສຽງເນືອງນັນຢູ່ນະຄອນຫຼວງວຽງຈັນ, ເນັ້ນໃສ່ບັນດາຫົວໜ່ວຍທຸລະກິດ, ຮ້ານບັນເທີງ, ຮ້ານອາຫານ ແລະ ປະຊາຊົນໄດ້ 155 ບ້ານ. 12 ດ້ານການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກມີສອງຄາດໝາຍ. ໃນນີ້ຍັງໜຶ່ງຄາດໝາຍບໍ່ທັນສາມາດບັນລຸ. ຕົວເລກອັນພົ້ນເດັ່ນແມ່ນການສ້າງບ້ານເປັນຫົວໜ່ວຍພັດທະນາ, ເຊິ່ງປັດຈຸບັນທົ່ວນະຄອນຫຼວງວຽງຈັນມີທັງໝົດ 481 ບ້ານ, ສ້າງເປັນບ້ານພັດທະນາໄດ້ 370 ບ້ານ, ກວມເອົາ 77 ເປີເຊັນ ແລະ ຍັງ 111 ບ້ານ, ກວມເອົາ 23 ເປີເຊັນ. ຈຳນວນບ້ານທັງໝົດ ໃນນັ້ນການສ້າງຄອບຄົວພັດທະນາໄດ້ 140,252 ຄອບຄົວ, ກວມເອົາ 93 ເປີເຊັນຂອງຄອບຄົວທັງໝົດ. ໄດ້ສຳເລັດການຈັດກອງປະຊຸມເຜີຍແຜ່ດຳລັດ ແລະ ບົດແນະນຳກ່ຽວກັບການຈັດຕັ້ງປະຕິບັດມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ປັດຈຸບັນອົງການປົກຄອງນະຄອນຫຼວງວຽງຈັນພວມຈັດຕັ້ງປະຕິບັດຖອດຖອນບົດຮຽນໃນການສ້າງບ້ານພັດທະນາໃນໄລຍະໃໝ່ຢູ່ຂັ້ນເມືອງ, ດ້ວຍການສະຫຼຸບການຈັດຕັ້ງປະຕິບັດຢູ່ຫ້າໜ່ວຍງານຂອງບ້ານ, ເຊິ່ງສຳເລັດການປະຊຸມສຳມະນາໄດ້ຈັດຂຶ້ນທີ່ເມືອງປາກງື່ມ ແລະ ກຳລັງສືບຕໍ່ຢູ່ບັນດາເມືອງ. 13 ວຽກງານຕ່າງປະເທດ. ນະຄອນຫຼວງວຽງຈັນໄດ້ມີການພົວພັນຮ່ວມມື ແລະ ເຊັນສັນຍາຮ່ວມມືກັບ 68 ນະຄອນ, ແຂວງ ແລະ ເມືອງ, 15 ນະຄອນ, ແຂວງຂອງ 18 ປະເທດ ແລະ ແປດອົງການຈັດຕັ້ງສາກົນ. ອັນພົ້ນເດັ່ນແມ່ນນະຄອນຫຼວງວຽງຈັນໄດ້ຮ່ວມກັບບັນດານະຄອນຂອງແຂວງ ສສ ຫວຽດນາມ ເພື່ອສະເຫຼີມສະຫຼອງສອງວັນປະຫວັດສາດ, ໂດຍມີການແລກປ່ຽນລະຫວ່າງຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນກັບບັນດານະຄອນຂອງ ສສ ຫວຽດນາມ, ຈັດກອງປະຊຸມລະດົມການລົງທຶນ ແລະ ວາງສະແດງຮູບພາບ ແລະ ສິນຄ້າລະຫວ່າງກັນ. ໃນນີ້ພວກເຮົາໄດ້ຮັບການຊ່ວຍເຫຼືອຈາກນະຄອນຮ່າໂນ້ຍໃນການປັບປຸງສ້າງສຳນັກງານພະແນກຍຸຕິທຳ ແລະ ອົງການໄອຍະການນະຄອນຫຼວງວຽງຈັນ ໃນມູນຄ່າ 3 ລ້ານກວ່າໂດລາສະຫະລັດ ແລະ ທຶນສຶກສາຈຳນວນໜຶ່ງຈາກບັນດານະຄອນ. ປັດຈຸບັນກຳລັງສະເໜີການຊ່ວຍເຫຼືອຈາກນະຄອນໂຮຈິມິນ ເພື່ອປຸກສ້າງສູນສັງຄົມສົງເຄາະຢູ່ນະຄອນຫຼວງວຽງຈັນ. ພວກເຮົາໄດ້ມີການຮ່ວມມືກັບບັນດານະຄອນຈຳນວນໜຶ່ງ ໄດ້ເສີມສ້າງຂະຫຍາຍສາຍພົວພັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ, ຈັດຕັ້ງຜັນຂະຫຍາຍຄູ່ຮ່ວມຊະຕາກຳລາວ-ຈີນ, ເສີມຂະຫຍາຍການພົວພັນຮ່ວມມືແບບນະຄອນມິດຕະພາບລະຫວ່າງນະຄອນຫຼວງວຽງຈັນກັບບັນດານະຄອນ ແລະ ແຂວງຂອງ ສປ ຈີນ ໃຫ້ກາຍເປັນຕົວແບບໃນການພົວພັນຮ່ວມມືລາວ-ຈີນ ໂດຍເລັງໃສ່ການກໍ່ສ້າງພະນັກງານ, ແລກປ່ຽນເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ການທ່ອງທ່ຽວ, ການສຶກສາ, ເຕັກໂນໂລຊີ, ກະສິກຳ, ສາທາລະນະສຸກ ແລະ ອື່ນໆ. ໄດ້ປຶກສາກັບນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ແລະ ກຸງເທບມະຫານະຄອນ ລາຊະອານາຈັກໄທ, ເຊິ່ງຜ່ານການພົບປະແລກປ່ຽນບົດຮຽນ ແລະ ວາງທິດທາງຮ່ວມມືນຳກັນໃນຕໍ່ໜ້າ ໃນດ້ານຜັງເມືອງ, ການຮ່ວມມືດ້ານການຄ້າ, ການລົງທຶນ, ກະສິກຳ, ການທ່ອງທ່ຽວ. ອັນສຳຄັນແມ່ນສອງຝ່າຍຈະໄດ້ປຶກສາຫາລືຮ່ວມມືໃນຕໍ່ໜ້າຢ່າງເປັນຮູບປະທຳ. ຮຽນທ່ານປະທານ, ບັນດາທ່ານໃນທີ່ປະຊຸມທີ່ນັບຖື ແລະ ຮັກແພງ, ຄຽງຄູ່ກັບໝາກຜົນທີ່ອົງການປົກຄອງນະຄອນຫຼວງວຽງຈັນໄດ້ຈັດຕັ້ງປະຕິບັດມານັ້ນ, ຍັງມີບາງຈຸດອ່ອນ, ຂໍ້ຄົງຄ້າງທີ່ອົງການປົກຄອງຈະໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດ. ລາຍລະອຽດຂອງການຈັດຕັ້ງປະຕິບັດທີ່ຍັງບໍ່ລຸຄາດໝາຍ ດ້ວຍເວລາກໍມີຈຳກັດ. ຄັນຊັ້ນໃນບັນດາເນື້ອໃນຕ່າງໆຢູ່ໃນເອກະສານ ກໍຄືການຈະມີຄຳເຫັນເພີ່ມເຕີມຂອງຂະແໜງການຂອງສະມາຊິກອົງການປົກຄອງ ເພື່ອແຈ້ງ. ສະເພາະຂ້າພະເຈົ້າຈະສະເໜີບາງຈິດໃຈທີ່ພວກເຮົາຍັງມີຄວາມຫຍຸ້ງຍາກໃນການທີ່ບໍ່ບັນລຸຕາມຄາດໝາຍ. ອັນທີໜຶ່ງ, ການຈັດຕັ້ງປະຕິບັດໂຄງການລົງທຶນຂອງລັດ ມີຫຼາຍໂຄງການຍັງບໍ່ປະຕິບັດໄດ້ຕາມແຜນການວາງໄວ້ ເນື່ອງຈາກຜູ້ຮັບເໝົາຂາດສະພາບຄ່ອງທາງດ້ານທຶນຮອນ ແລະ ການຊຳລະຂອງພາກລັດກໍຍັງມີລັກສະນະຈຳກັດ ບໍ່ໄປຕາມແຜນການ. ນອກນັ້ນ, ການປະເມີນ ແລະ ການກວດກາການຈັດຕັ້ງປະຕິບັດບັນດາໂຄງການລົງທຶນຂອງລັດ ທີ່ມີຄວາມຫຼ້າຊ້າແກ່ຍາວຫຼາຍປີ ບໍ່ໄປຕາມມາດຕາ 18 19 ຂອງກົດໝາຍວ່າດ້ວຍການລົງທຶນຂອງລັດ ແມ່ນຍັງເຮັດບໍ່ທັນໄດ້ດີ. ເຖິງວ່າແມ່ນຢູ່ໃນໄລຍະຜ່ານມາ ນະຄອນຫຼວງວຽງຈັນກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ, ກໍເຫັນວ່າການເຄື່ອນໄຫວຍັງບໍ່ທັນໄດ້ປົກກະຕິຕໍ່ເນື່ອງ. ສອງ, ການອຳນວຍຄວາມສະດວກໃຫ້ແກ່ການລົງທຶນພາກເອກະຊົນຍັງເຮັດບໍ່ທັນໄດ້ດີ ເປັນຕົ້ນແມ່ນການແກ້ໄຂບັນຫາທີ່ດິນ ແລະ ສິ່ງກີດຂວາງຕ່າງໆ ເພື່ອມອບໃຫ້ຜູ້ພັດທະນາຕາມສັນຍາ. ບາງໂຄງການກໍຕ້ອງແກ່ຍາວເວລາ, ນັກລົງທຶນບາງສ່ວນກໍມີເຈດຕະນາຈັບຈອງໂຄງການ. ບາງໂຄງການບໍ່ພັດທະນາໄປຕາມແຜນຜັງ, ເຮັດຕາມລຳພັງໃຈຕົນເອງ. ບາງໂຄງການບໍ່ວາງເງິນຄ້ຳປະກັນຕາມບົດບັນທຶກ ຫຼື ເງິນຄ້ຳປະກັນສັນຍາ, ບໍ່ຖືກລະບົບບັນຊີ, ບໍ່ນຳທຶນເຂົ້າມາໃນການພັດທະນາຕາມທີ່ໄດ້ກຳນົດໄວ້ໃນສັນຍາ. ສາມ, ພວກເຮົາເກັບລາຍຮັບໄດ້ເກີນແຜນ, ແຕ່ເຫັນວ່າຍັງບໍ່ທັນສາມາດຂະຫຍາຍຖານລາຍຮັບທີ່ໝັ້ນຄົງໄດ້ຫຼາຍຂຶ້ນເທື່ອ, ເປັນຕົ້ນແມ່ນລາຍຮັບຈາກການນຳໃຊ້ທີ່ດິນຂອງລັດ, ຂອງບຸກຄົນ, ນິຕິບຸກຄົນ, ລວມທັງການດັດແກ້ໃບຕາດິນ, ການປະຕິບັດຄ່າທຳນຽມ ແລະ ພັນທະອື່ນຈາກບັນຫາທີ່ດິນ. ສີ່, ພື້ນຖານການຜະລິດເຮົາມີຫຼາຍ, ແຕ່ເຕັກນິກການຜະລິດບໍ່ທັນສູງ, ການຜະລິດໄດ້ບາງຄັ້ງຄາວບໍ່ສາມາດສະໜອງໄດ້ໃຫ້ຕະຫຼາດຢ່າງເປັນປົກກະຕິ, ການຜະລິດຍັງເປັນແບບທຳມະຊາດ, ເຄິ່ງທຳມະຊາດ, ປະລິມານ ແລະ ຄຸນນະພາບຍັງບໍ່ສາມາດແຂ່ງຂັນກັບຕ່າງປະເທດໄດ້. ຫ້າ, ການຄົ້ນຄວ້ານະໂຍບາຍເພື່ອນຳໃຊ້ຜະລິດຕະພັນພາຍໃນ ແລະ ການຊ່ວຍເຫຼືອໃຫ້ແກ່ຜູ້ຜະລິດເຂົ້າຫາຕະຫຼາດຍັງບໍ່ທັນແຂງແຮງ, ການນຳໃຊ້ອຸປະກອນເຕັກໂນໂລຊີທີ່ທັນສະໄໝເຂົ້າໃນການຜະລິດ, ການຫັນເປັນອຸດສາຫະກຳຍັງເຮັດໄດ້ໜ້ອຍ. ຕົວແບບການຜະລິດສິນຄ້າ, ກຸ່ມການຜະລິດສະຫະກອນແບບໃໝ່ ຖືວ່າຍັງໄດ້ເອົາໃຈໃສ່ຊຸກຍູ້, ແຕ່ກໍຍັງມີລັກສະນະການຂະຫຍາຍຕົວລັກສະນະຊ້າ. ນະໂຍບາຍເຂົ້າເຖິງສິນເຊື່ອຍັງມີຂໍ້ຫຍຸ້ງຍາກໃຫ້ແກ່ຊາວກະສິກອນ, ໂດຍສະເພາະສິ່ງຄ້ຳປະກັນ. ຫົກ, ການພັດທະນາສີມືແຮງງານຍັງບໍ່ທັນຕິດພັນກັບຄວາມຕ້ອງການຂອງຕະຫຼາດແຮງງານ, ລະບົບການຈັດຫາງານຍັງບໍ່ທັນເຂັ້ມແຂງ, ພາໃຫ້ເກີດບັນຫາຂາດແຮງງານໃນບັນດາຫົວໜ່ວຍແຮງງານພາຍໃນເຂດເສດຖະກິດຕ່າງໆຂອງນະຄອນຫຼວງວຽງຈັນ. ເຈັດ, ການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ເຊັ່ນ ການຫຼິ້ນກິນຟຸມເຟືອຍ, ການລັກເປີດປິດບັນດາຮ້ານບັນເທີງຕ່າງໆ, ມີການມົ້ວສຸມ ແມ່ນຍັງບໍ່ທັນໄດ້ເຂັ້ມງວດ ແລະ ເດັດຂາດເທົ່າທີ່ຄວນ, ໂດຍສະເພາະແມ່ນຍັງບໍ່ທັນມີຄວາມເປັນເອກະພາບຈາກພາກສ່ວນກ່ຽວຂ້ອງຂອງຂະແໜງການສູນກາງ ແລະ ທ້ອງຖິ່ນ. ແປດ, ການຄຸ້ມຄອງການອອກແບບຜັງເມືອງ ແລະ ອະນາໄມຕົວເມືອງເຮັດບໍ່ໄດ້ດີ, ໂດຍສະເພາະແມ່ນການປຸກສ້າງ ການຄຸ້ມຄອງຮ່ອງລະບາຍນ້ຳໃນເຂດຕົວເມືອງ ແລະ ຊານເມືອງ ເພື່ອໃຫ້ເກີດມີນ້ຳອັ່ງນ້ຳຂັງ, ປາກົດການລັກລອບຖິ້ມຂີ້ເຫຍື້ອຕາມຖະໜົນຫົນທາງກໍຍັງເກີດມີຢູ່. ເກົ້າ, ປາກົດການຫຍໍ້ທໍ້ທີ່ເກີດຂຶ້ນ, ບັນຫາໄພວ່າງງານ, ຂີ້ລັກ, ປຸ້ນຈີ້ຊິງຊັບ, ບັນຫາຢາເສບຕິດ, ອຸບັດຕິເຫດຍັງປາກົດມີ ແລະ ສົ່ງຜົນເສຍຫາຍໃຫ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຫຼາຍສົມຄວນ. ນອກນັ້ນ, ບັນຫາຂໍ້ຂັດແຍ່ງຕ່າງໆທີ່ເພີ່ມຂຶ້ນກໍຍັງເກີດມີ, ບາງກໍລະນີກໍແກ້ໄຂບໍ່ທັນຂາດຕົວ, ລວມທັງການປະຕິບັດມາດຕະການກໍບໍ່ທັນເຂັ້ມງວດເດັດຂາດຕາມກົດໝາຍ ແລະ ລະບຽບການກຳນົດ. 10, ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເຖິງວ່າໄດ້ລົງເຜີຍແຜ່ກົດໝາຍນິຕິກຳເປັນປົກກະຕິ, ແຕ່ສະຕິຄວາມເປັນເຈົ້າການຂອງປະຊາຊົນ, ລວມເຖິງເຈົ້າໜ້າທີ່ລັດ ແລະ ພາກທຸລະກິດບາງສ່ວນໃນການຈັດຕັ້ງປະຕິບັດ ຍັງມີລັກສະນະເບົາບາງ. ທ່ານຜູ້ຊົມ, ຜ່ານໄປນັ້ນເປັນສິ່ງຢັ້ງຢືນເຖິງໝາກຜົນແຫ່ງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ໃນຕະຫຼອດໄລຍະ 1 ປີທີ່ຜ່ານມານີ້, ເຊິ່ງເຫັນວ່າມີການຂະຫຍາຍຕົວໃນລະດັບທີ່ດີພໍສົມຄວນ ແລະ ມີຫຼາຍວຽກງານສຳເລັດຕາມແຜນການທີ່ວາງໄວ້. ສຳລັບລາຍການວຽງຈັນວັນນີ້ໝົດເວລາລົງແລ້ວ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.